ເນາະ ໄປໄຂສົດຮຽນໃໝ່ນະ ນ້ຳຕອງໂຮງຮຽນ ມ.ຕົ້ນ ນັກຮຽນຈົ່ມກຶກເກີເດີ ແຜນປະຈຳສົດຮຽນ 2022-23 ຂໍຮຽນເຊີນ. ເນາະ ສະບາຍດີເນາະ ມື້ນີ້ເປັນວາລະໂອກາດທີ່ມີຄວາມພາກພູມໃຈ. ຈັ່ງຊັ້ນຂໍສະບາຍດີຕອນເຊົ້າເດີທຸກຄົນ ໃຫ້ນ້ອງໆນັກຮຽນເນາະ ແລະກະບັນດາຂັ້ນເທິງທີ່ເພິ່ນໃຫ້ໂອກາດມາຮ່ວມ. ຄັນຊັ້ນ ມື້ນີ້ເນາະ ໃນວາລະນີ້ ຂ້າພະເຈົ້າຈະໄດ້ຮັບກຽດເພື່ອມາຂານກ່ຽວກັບບົດແຜນການ. ຊັ້ນກ່ອນອື່ນນີ້ກໍຂໍຮຽນທີ່ປະຊຸມເນາະ ແລ້ວກໍຂໍຮຽນສະຫາຍອາຈານ ວຽງຄຳ ເຮີ ຈະເລີນເຍຍເປົາ ຄະນະຫ້ອງການສຶກສາທິການກິລາເມືອງ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານສະຫາຍ ເດີເຮີ ຍົງຍົວ ເລຂາໜ່ວຍພັກບ້ານ ໃນບ້ານບ້ານພູງູ ທີ່ເຄົາລົບ ແລະ ນັບຖືຢ່າງສູງ ແລະ ຂໍຮຽນບັນດາທ່ານເນາະ ໃນບ້ານບ້ານພູວິໄສເນາະ ທີ່ເຄົາລົບ ແລະ ນັບຖືຢ່າງສູງ ຮຽນທັງສະມາຄົມພໍ່ແມ່ນັກຮຽນ ແລ້ວກໍຜູ້ສຳຄັນຂອງບ້ານ ເຊັ່ນວ່າ ທ່ານ ບໍ່ຫືເຮີ ເນາະ ຜູ້ອາວຸໂສ ຢູ່ໃນຂົງເຂດບ້ານຫ້ວຍໄຊ ບ້ານພູງູເນາະ ທີ່ເປັນພໍ່ເປັນແມ່ໝົດທຸກຄົນເນາະ ທີ່ເຄົາລົບ ແລະ ນັບຖືຢ່າງສູງ ແລະ ຂໍສະແດງຄວາມນັບຖືບັນດາຄູອາຈານ ແລ້ວກໍຮັກແພງມາຍັງນ້ອງໆນັກຮຽນ ທັງຍິງ ແລະ ຊາຍ ທີ່ມີໜ້າເພື່ອເຂົ້າຮຽນສົກຮຽນໃໝ່ 22-23 ມີໃບໜ້າຍິ້ມແຍ້ມແຈ່ມໃສ ໄດ້ກຽມພ້ອມຈິດໃຈເພື່ອມາຮ່ຳມາຮຽນ ຢາກເອົາຄວາມຮູ້ຢ່າງເຕັມທີ່ ທຸກໆຄົນເນາະ. ຊັ້ນຕໍ່ໄປນີ້ຂໍອະນຸຍາດທ່ານ ບົດສະຫຼຸບນີ້ຖືວ່າພວກເຮົາກໍໄດ້ເຮັດຊ້ຳຫຼາຍລົບຫຼາຍຕໍ່ ແລ້ວກໍໄດ້ມາເຮັດໄປແລ້ວ. ຊັ້ນແລ້ວມັນຖືວ່າມື້ນີ້ພວກເຮົາຈັດພິທີເພື່ອມາ ຈັດສະພາໂຮງຮຽນເພື່ອມາຄົ້ນຄວ້າກ່ຽວກັບສິ່ງໜ້າທ້າທາຍ ແລ້ວກໍເນື້ອໃນຈິດໃຈກອງປະຊຸມຜູ້ບໍລິຫານງານການສຶກສາຂັ້ນເມືອງ ທີ່ໄດ້ຈັດໃຫ້ບັນດາໂຮງຮຽນກໍນຳເອົາເນື້ອໃນຈິດໃຈມາປຶກສານຳກັນ ແລ້ວມາສ້າງເປັນແຜນວ່າປີນີ້ພວກເຮົາຊິເຮັດແນວໃດເນາະ. ຊັ້ນລະມັນຖືວ່າບັນຫາຕົວນີ້ກໍເປັນແຜນການທີ່ພວກເຮົາຈະສືບຕໍ່ປະຕິບັດໃນພາກຮຽນທີ 2 ໃນສົກຮຽນ 2022-23 ນີ້. ຊັ້ນຕໍ່ໄປຂອງທ່ານເນາະ ບົດແຜນການປະຈຳສົກ 22-23 ແລະ ອີງຕາມມະຕິກອງປະຊຸມຜູ້ບໍລິຫານງານການສຶກສາຂັ້ນເມືອງປະຈຳສົກ 21-22 ຫຼືວ່າຄັນຊິເວົ້າກໍແມ່ນວາງແຜນ 22-23 ແລ້ວກໍທິດທາງແຜນການພັດທະນາຂອງທ່ານຫົວໜ້າຫ້ອງການສຶກສາທິການກິລາປະຈຳເມືອງ ເພິ່ນວາງອອກປະຈຳສົກ 22-23 ແລະ ອີງຕາມແຜນການ ອີງຕາມການຈັດຕັ້ງປະຕິບັດແຜນການຂອງຂັ້ນເທິງໃນສົກຜ່ານມາ ພວກເຮົາມາຈັດຕັ້ງປະຕິບັດການຮຽນການສອນໃນສົກ 21-22 ຜ່ານມາເປັນຈິງ ແລະ ທາງຜູ້ອຳນວຍການໂຮງຮຽນເນາະ ຈຶ່ງໄດ້ວາງແຜນປະຈຳສົກ 22-23 ເພື່ອປັບປຸງບາງໜ້າວຽກທີ່ພວກເຮົາເຮັດຍັງຄົງຄ້າງ ແລ້ວກໍສິ່ງດ້ານໜ້າທ້າທາຍ ເພື່ອຈັດເຂົ້າໃນສາມແຜນງານໃຫຍ່ເນາະ ດັ່ງຕໍ່ໄປ. ແຜນງານທີໜຶ່ງ ແມ່ນແຜນງານການຂະຫຍາຍໂອກາດເຂົ້າຮຽນ. ແຜນງານການຂະຫຍາຍໂອກາດເຂົ້າຮຽນນີ້ ລະແມ່ນຖືວ່າສົກນີ້ພວກເຮົາເຮັດອັນນີ້ ວັນທີ 25 ຫາວັນທີ 31 ເນາະ ສິງຫາ 2022 ລະແມ່ນໄດ້ກະກຽມອະນາໄມສະຖານທີ່ການຮຽນການສອນ ແລ້ວກໍເປີດຮັບຈົດທະບຽນນັກຮຽນເນາະ ລະຖືວ່າຮັບນັກຮຽນສຳເລັດ 100 ເປີເຊັນເນາະ ໃນຂອບເຂດບໍລິການຂອງໂຮງຮຽນຮັບຜິດຊອບ. ແລະ ຂີດຕໍ່ໄປ ວັນທີ 1 ກັນຍາ ລະແມ່ນຖືວ່າພວກເຮົາກໍໄດ້ເປີດສະພາ ແລ້ວກໍປຶກສານຳກັນ ແລ້ວກໍໝາຍວ່າ ເປີດການຮຽນການສອນວ່າຊັ້ນຊະ ເພາະວ່າພວກເຮົາຄິດວ່າຊິໃຫ້ທາງຂັ້ນເທິງມາຮ່ວມໃນການຈັດໄຂໂຮງຮຽນ ແລະ ພວກເຮົາສັນຍາມາໃນມື້ນີ້. ສຳລັບໃນວັນທີ 1 ກັນຍານີ້ ພວກເຮົາຈະເປີດການຮຽນການສອນເປັນທາງການເນາະ ໃນມື້ນີ້ ແລະ ວັນທີ 2 ກັນຍາ ເນາະ ຊອບເບິ່ງເຕ້ເດ້ ຂອງເລັກຂອງຊື້ປານນັ້ນນະ ຊອບເບິ່ງເຕ້ ຊອບກໍຂອງແທ້ ເຈົ້ານີ້ເນາະແທ້ ນອນຊີເນາະບໍ່ ສຳບົດຕຳບົດລະ ຄະນະຫຼໍ່ນະ ເຈົ້າເນາະ ເຈົ້າເນາະ ເຈົ້າຄະນະຫຼໍ່ ເຈົ້າຊັ້ນເນາະ ຊັ້ນເນາະ ເນາະ ລະເປີດລູກເດີ ຈົງເກີດແກ່ເທົ່ານັ້ນນະຮຽນ. ໂຮງຮຽນເນີ ເອົານະ ໂຮງຮຽນ ມ.ຕົ້ນພູງູນະ ຍາດເຕົາວ່າ ລົມບັງຫົມ ຍາດເຕົາຊາສັງສະສະປົນນະ. ເຈົ້ານີ້ລາວໃຊ້ຂອງເກົ່າຕິໃຊ່ ເອົາຂອງເກົ່າລາວສຳບົດຕັດຕູ້ເລີຍເນີ ສຳບົດເຕ້ນະ. ອັນນັ້ນສຳບົດໂຮງລະ. ເຈົ້າໃຊ້ເຈົ້າຫົວໜ້າທີ່ຊິໂຊສຳບົດ ເນຍລະ ຕໍ່ເລີຍ ໃສ່ທີ່ຊິໂຊສຳບົດຢ່າງເດີ ເດີ ເຈ້ເຕ້ນະໃຊ່ ໂອ້ ແຕ່ຈະໄດ້ຮຽນເສຍລູກກັນນະ ໃຫ້ແຕ່ສົນໃຈລາວຜູ້ຕິດຕໍ່ຕະຫຼາດ ຈາກນັ້ນຈະໄດ້ຮຽນກັບ ມ.3 ນະ ຕອນນີ້ລາວໃຊ້ຈາກໂຮງເກົ່ານະ.